ຊີວິດເລີ່ມຕົ້ນຂຶ້ນຈາກແມ່. ແຕ່ສຳລັບບາງຊີວິດ, ເມື່ອແມ່ຈາກໄປ, ໂລກທີ່ເຄີຍອົບອຸ່ນກໍກັບກາຍເປັນພຽງສະໜາມຮົບທີ່ຕ້ອງດີ້ນຮົນ. ທ່າມກາງສຽງຈໍແຈຂອງຕະຫຼາດນະຄອນຫຼວງວຽງຈັນ, ໜານ້ອຍຮຽນຮູ້ທີ່ຈະລອດ, ແຕ່ບໍ່ເຄີຍຮູ້ວິທີທີ່ຈະຢູ່ຢ່າງມີຄວາມສຸກ. ທຸກສຽງຟ້າຜ່າໃນລະດູຝົນ ຄືສຽງຢ້ຳເຕືອນເຖິງອ້ອມກອດທີ່ຂາດຫາຍ, ອ້ອມກອດດຽວທີ່ເຄີຍປົກປ້ອງລາວຈາກໂລກໂຫດຮ້າຍ. ໃນອີກມຸມໜຶ່ງ, ສີອ່ອນ, ຍິງສາວທີ່ຫົວໃຈຢຸດນິ່ງໄປພ້ອມກັບການຈາກໄປຂອງແມ່ເມື່ອປີກ່ອນ. ຄວາມເຫງົາສອງສາຍມາບັນຈົບກັນໃນເວລາພັກທ່ຽງສັ້ນໆ. ບາງຢ່າງດຶງດູດໃຫ້ທັງສອງມາພົບກັນ, ປ່ຽນໃຫ້ພັກທ່ຽງເປັນເວລາທີ່ທັງສອງໄດ້ຄາຍເຫງົາ. ພວກເຂົາກຳລັງຕື່ມຊີວິດໃຫ້ແກ່ກັນແລະກັນ ໃນວັນທີ່ຕ່າງຄົນຕ່າງຂາດຫາຍ. ແຕ່ໂລກມັກໃຈຮ້າຍກັບຊີວິດທີ່ໂດດດ່ຽວສະເໝີ. ໃນນາທີທີ່ລົມຫາຍໃຈແຜ່ວເບົາຈົນເກືອບຈະດັບສູນ, ໃນນາທີທີ່ໜານ້ອຍຈະຍອມແພ້, ເງົາຂອງໃຜບາງຄົນພາດຜ່ານ, ສາຍຕາຄຸ້ນເຄີຍດຶງໜານ້ອຍກັບຄືນມາຈາກຄວາມຕາຍ. ໄປຢູ່ນຳກັນນໍ. ໃນວິນາທີນັ້ນ, ສີອ່ອນຈຶ່ງໄດ້ເຂົ້າໃຈວ່າການເປັນແມ່ບໍ່ໄດ້ຈຳກັດພຽງສາຍເລືອດ, ແຕ່ມັນຄືການຫຍິບຍື່ນຊີວິດໃຫ້ກັບດວງໃຈທີ່ກຳລັງຈະແຕກສະຫຼາຍ. ເພາະແມ່ຄືຜູ້ໃຫ້ຊີວິດ ແລະ ການໃຫ້ຊີວິດຄືເຈດຈຳນົງອັນຍິ່ງໃຫຍ່ທີ່ສຸດຂອງມະນຸດ.